ຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ຈັດສຳມະນາວິທະຍາສາດແນວຄິດໄກສອນ ພົມວິຫານ ກ່ຽວກັບຂົງເຂດວຽກງານສາທາລະນະສຸກ. ການສຳມະນາວິທະຍາສາດແນວຄິດໄກສອນ ພົມວິຫານ ກ່ຽວກັບຂົງເຂດວຽກງານສາທາລະນະສຸກ ໄດ້ຈັດຂຶ້ນໃນມື້ວານນີ້ 30 ເມສາ 2025 ທີ່ມະຫາວິທະຍາໄລວິທະຍາສາດສຸຂະພາບ ໂດຍການເປັນປະທານຂອງທ່ານ ສົມສະຫວາດ ເລັ່ງສະຫວັດ ທີ່ປຶກສາສະພາທິດສະດີສູນກາງພັກ, ທີ່ປຶກສາຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ, ມີ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ມີຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການສຳມະນາຄັ້ງນີ້ເພື່ອສືບຕໍ່ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການຄົ້ນຄວ້າແນວຄິດໄກສອນ ພົມວິຫານ, ທັງເປັນການສະເຫຼີມສະຫຼອງສາມວັນປະຫວັດສາດຂອງພັກຂອງຊາດ, ໂດຍສະເພາະວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ໂດຍມີການນຳສະເໜີຫົກຫົວຂໍ້ຄື ແນວຄິດໄກສອນ ພົມວິຫານ ກ່ຽວກັບຄວາມໝາຍສຳຄັນຂອງວຽກງານສາທາລະນະສຸກ, ແນວຄິດໄກສອນ ພົມວິຫານ ກ່ຽວກັບການຄຸ້ມຄອງຂະແໜງສາທາລະນະສຸກ, ແນວຄິດໄກສອນ ພົມວິຫານ ກ່ຽວກັບການກໍ່ສ້າງ ແລະ ການພັດທະນາບຸກຄະລາກອນສາທາລະນະສຸກ, ແນວຄິດໄກສອນ ພົມວິຫານ ຕໍ່ວຽກງານການກັນພະຍາດ ແລະ ສົ່ງເສີມສຸຂະພາບ, ແນວຄິດໄກສອນ ພົມວິຫານ ກ່ຽວກັບຄວາມໝາຍຄວາມສຳຄັນຂອງສຸຂະພາບແມ່ ແລະ ເດັກ ແລະ ແນວຄິດໄກສອນ ພົມວິຫານ ກ່ຽວກັບການແພດ ແລະ ການຢາພື້ນເມືອງລາວ. ເຊິ່ງໄດ້ຍົກໃຫ້ເຫັນເນື້ອໃນອັນອຸດົມສົມບູນຂອງແນວຄິດໄກສອນ ພົມວິຫານ ກ່ຽວກັບວຽກງານສາທາລະນະສຸກ, ການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນໃນແຕ່ລະບັນຫາ, ໄດ້ອະທິບາຍຢືນຢັນໃຫ້ເຫັນເຖິງແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ທີ່ສອດຫ້ອຍ ແລະ ຊີ້ນຳການເຄື່ອນໄຫວຕົວຈິງ, ພ້ອມທັງຍົກໃຫ້ເຫັນບົດບາດຄວາມສຳຄັນຂອງວຽກງານສາທາລະນະສຸກ ທີ່ໄດ້ປະກອບສ່ວນເຂົ້າໃນທຸກຂົງເຂດວຽກງານ ແລະ ທຸກຂົງເຂດວຽກງານຈະປະສົບຜົນສຳເລັດ ກໍລ້ວນແລ້ວແຕ່ແມ່ນຄົນເປັນຜູ້ສ້າງ ໃນການອອກແຮງຜະລິດທັງດ້ານຫົວຄິດປະດິດສ້າງ ແລະ ດ້ານກຳລັງແຮງງານ. ສະນັ້ນ, ການເອົາໃຈໃສ່ວຽກງານການດູແລສຸຂະພາບຂອງປະຊາຊົນ ເປັນຈຸດເລີ່ມຕົ້ນໃນການສ້າງສາ ແລະ ພັດທະນາປະເທດຊາດ. ພ້ອມນັ້ນ, ຍັງໄດ້ສັງເກດຕີລາຄາຜົນສຳເລັດ ຂໍ້ຄົງຄ້າງຈຳນວນໜຶ່ງ ບົນພື້ນຖານການໝູນໃຊ້ແນວຄິດໄກສອນ ພົມວິຫານ ໃນໄລຍະທີ່ຜ່ານມາ ແລະ ສະຫຼຸບໃຫ້ເຫັນບາງເນື້ອໃນຈິດໃຈ ຕໍ່ການເສີມຂະຫຍາຍແນວຄິດໄກສອນ ພົມວິຫານ ໃນຕໍ່ໜ້າ.